ພວກນີ້ແມ່ນເປັນຫຸ້ນຮັບໃຊ້ແກວ ຮັບໃຊ້ຫວຽດນາມ ໃຫ້ພໍ່ແມ່ພີ່ນ້ອງເຮົາເບິ່ງ ພໍ່ແມ່ພີ່ນ້ອງເຮົາວິໄຈເບິ່ງຄັກໆ ວ່າເຂົາເຮັດຫຍັງ ເຂົາທຳຫຍັງຫັ້ນນະ. ແຕ່ຜູ້ຂ້ານີ້ນະ ເຮັດການປະຕິວັດນຳເຂົາຈົນປີ 1962 ກະເທົ່າ ຈົນວ່າປົດປ່ອຍຈົນຮອດ 75 ຫຼື 80 ນີ້ ຈົນຮອດ 2001 2002 ກະເທົ່າປັດຈຸບັນນີ້ ອອກຢູ່ຊື່ໆ ຢູ່ໃນດິນລາວນີ້ລະ ເຂົ້າມາຕໍ່ຕ້ານກັບພວກຜະເດັດການ ເພາະວ່າຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວທົ່ວປະເທດພົ້ນອອກຈາກລະບອບຜະເດັດການໂຕນີ້. ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາມີເສລີປະຊາທິປະໄຕ, ມີການປາກເວົ້າ, ການທຳມາຫາກິນ ແນວນີ້ນະ ມີສິດປາກ ມີສິດເວົ້າ ບໍ່ມີຢ້ານໃຜ ບໍ່ກົວໃຜ ເຂົາເອີ້ນເສລີປະຊາທິປະໄຕ. ດຽວນີ້ພວກທ່ານນີ້ຖືກຄຸກທັງອ້ອມລະ ໝົດທົ່ວປະເທດຖືກຄຸກ ເວົ້າຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ຄຳເວົ້າໄປຜິດ ຫູພັກລັດ ຈັບໄປຂ້າ ຈັບໄປຕີ ຈັບໄປເຂົ້າຄຸກ ເອົາໄປຂ້າຖິ້ມ ຫາຍສາບສູນ ຫັ້ນ ພໍ່ແມ່ພີ່ນ້ອງມັກບໍ່ອັນນີ້? ນີ້ ເຂົ້າໃຈນຳກັນ ພໍ່ແມ່ພີ່ນ້ອງ ມັກບໍ່? ຢາກຖາມກັນອັນນັ້ນເດ້ ມັກບໍ່? ຄັນບໍ່ມັກ ມາຮ່ວມກັນ ຫຼືວ່າຕິດຕໍ່ກັບຂ້າພະເຈົ້າຢູ່ໃນປະເທດລາວນີ້ລະ ຮ່ວມກັນເປັນກຸ່ມເປັນກ້ອນ ກຸ່ມໜຶ່ງເປັນ 10 ເປັນ 20 ລະກຸ່ມລະ 100 ກຸ່ມລະ 200 300 ຮ່ວມກັນ ຮອດເວລາມາແລ້ວ ເຮົາພາກັນເຮັດ ນີ້ນະ ໃຫ້ພໍ່ແມ່ພີ່ນ້ອງຄິດດີໆ ບໍ່ແມ່ນຊິວ່າຖືກການເບື່ອເມົາ ຖືກຢາບ້າ ຖືກການເບື່ອເມົາ ກິນເຫຼົ້າເມົາຢາ ແລ້ວລືມສະຕິຊາດ ລືມຄິດຫາຊາດ ສຸດທ້າຍພວກເຮົາຈະເສຍໃຈ ລືມຊາດ ນີ້ນະ ຈັ່ງວ່າຢ້ານລູກຫຼານລືມຊາດ ລືມຕະກຸນຂອງພວກເຮົາ ຈັ່ງອອກມາເຕືອນໃຫ້ລູກຫຼານຄິດ ແລ້ວພາກັນມີສະຕິຂຶ້ນມາ ເພື່ອຮັກສາຊາດລາວຂອງເຮົາ. ລາວເຮົາຕ້ອງເປັນລາວ, ບໍ່ແມ່ນລາວເຮົາຕ້ອງເປັນແກວ, ບໍ່ແມ່ນລາວເຮົາຕ້ອງເປັນເຈັກ, ບໍ່ແມ່ນລາວເຮົາຕ້ອງເປັນຈີນ. ນີ້ນະ ລາວຕ້ອງເປັນລາວ. ຢູ່ໃຕ້ບັງຄັບ ຫຼືວ່າຢູ່ໃນການບໍລິຫານຂອງຄົນລາວ, ບໍ່ແມ່ນໃຕ້ການບໍລິຫານຂອງຄົນແກວ, ຂອງລັດຖະບານແກວ. ແນວນີ້ນະ ພໍ່ແມ່ພີ່ນ້ອງ, ເຮົາຈຶ່ງອອກມາຫາພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໝົດທົ່ວປະເທດ, ທັງທະຫານ, ຕຳຫຼວດ, ຂ້າລາຊະການ, ພໍ່ແມ່ພີ່ນ້ອງປະຊາຊົນ, ພໍ່ຄ້າຊາວຂາຍ, ນັກຮຽນ, ນັກສຶກສາ ນີ້ນະ ຄວນຮູ້ສຶກໂຕເອງ, ຄວນເຂົ້າໃຈ, ພາກັນເຂົ້າມາຫາສົນໃຈເລື່ອງຊາດ, ເລື່ອງປະເທດຂອງເຮົາ. ເອົາ ສະນັ້ນແຫຼະ ຈຶ່ງຂໍຝາກຝັງຫາລັດຖະບານທອງລຸນ ຂໍໃຫ້ປ່ຽນ ຫຼືວ່າໃຫ້ລົງ. ຖ້າທ່ານບໍ່ລົງນີ້ ອະນາຄົດຂ້າງໜ້າ ທ່ານຈະມີບັນຫາເລື່ອງລູກຂອງທ່ານ, ຫຼານຂອງທ່ານ, ເຫຼນຂອງທ່ານ. ຖ້າປະຊາຊົນຍຶດໄດ້, ເອົາໄດ້, ທ່ານມີບັນຫາເດ້. ອັນນີ້ບໍ່ແມ່ນວ່າບໍ່ເຕືອນເດີ້, ທ່ານມີບັນຫາເດັດຂາດ, ປະຊາຊົນຢຽບທ່ານແທ້ໃດ໋. ອັນນີ້ລະຈັ່ງວ່າເຂົາເອີ້ນວ່າອຳນາດຂອງປະຊາຊົນນີ້ແຮງທີ່ສຸດ, ສາມາດຈະຢຽບລັດຖະບານ ສປປ ລາວ ໄດ້ນີ້ນະ. ຄຳອຳນາດປະຊາຊົນມັນແຮງນະ, ເພາະວ່າປະເທດລາວເຮົາແມ່ນປະຊາຊົນເປັນເຈົ້າຂອງ, ບໍ່ແມ່ນພວກທ່ານເປັນເຈົ້າຂອງ. ອັນນີ້ໃຫ້ພວກທ່ານຄິດຄັກໆ ຊິລົງຫຼືບໍ່ລົງ. ຖ້າບໍ່ລົງ ແປວ່າຮັບປະກັນບໍ່ໄດ້ໃດ໋. ຖ້າຖືກບັນຫາລູກຫຼານຂອງພວກທ່ານ, ເຫຼນຫຼານຂອງພວກທ່ານ, ອັນນີ້ຂໍເຕືອນເດີ້. ເຂົາເວົ້າລະບັກຈູມາລີ ບັກທອງສິງ ຄືກັນ. ອັນນີ້ແປວ່າໝົດທົ່ວປະເທດເຂົາບໍ່ມັກແລ້ວ. ບັກຈູມມາລີ ບັກທອງສິງ ບັກທອງລຸນ ເຂົາກໍບໍ່ມັກຄືກັນ. ເພາະວ່າຂຶ້ນມາໂຕດຽວ ກໍແປວ່ານຳອັນດຽວ ກຸ່ມຜູ້ດຽວ ແຕ່ວ່າປ່ຽນໜ້າຄົນຂຶ້ນມາຊື່ໆ. ອັນນີ້ແຫຼະ ສຸດທ້າຍນີ້ ຂໍຝາກຝັງນຳພໍ່ແມ່ພີ່ນ້ອງປະຊາຊົນລາວເຮົາ ຢູ່ໃນປະເທດ ຈົ່ງໃຫ້ມີຄວາມຮັກແພງສາມັກຄີກັນ ມີຄວາມປຸ້ມລຸມກັນ ຕໍ່ຕ້ານກັບລະບອບຜະເດັດການ ໃຫ້ດັບ ຫຼືວ່າໃຫ້ອອກຈາກປະເທດລາວເຮົາໃຫ້ມັນໄດ້. ແລ້ວຂ້າພະເຈົ້າຂໍອວຍພອນໃຫ້ພໍ່ແມ່ພີ່ນ້ອງປະຊາຊົນລາວທົ່ວປະເທດ ໃນວາລະປີໃໝ່ສາກົນນີ້ ຂໍໃຫ້ພໍ່ແມ່ພີ່ນ້ອງ ທັງຕຳຫຼວດ ທະຫານ ຂ້າລາຊະການ ປະຊາຊົນ ພໍ່ຄ້າຊາວຂາຍ ນັກສຶກສາ ນັກຮຽນ ຫຼືວ່າທົ່ວໆໝົດ ກຳມະກອນ ຂໍໃຫ້ມີຈະເລີນ ຄິດສິ່ງໃດຂໍໃຫ້ໄດ້ສົມ